ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວ ສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ສາວລາວຢູ່ອຳເພີສອງດາວເດີ້. ສຳລັບ FC ທີ່ເຂົ້າມາໃໝ່ເນາະ ມັກຈະຄອມເມັນຖາມວ່າ ສາວລາວຢູ່ອຳເພີໃດເນາະ ຈັງຫວັດໃດເນາະ. ຄືສາວລາວຢູ່ຈັງຫວັດສະກົນນະຄອນ ອຳເພີສອງດາວເນາະ. ຕັ້ງແຕ່ຕົ້ນຄລິບເລີຍ ສາວລາວກະເວົ້າໃຫ້ທຸກຄົນໄດ້ຮູ້ແລ້ວເນາະ ຄືແຈ້ງແລ້ວແຕ່ຕົ້ນຄລິບເນາະທຸກຄົນ. ມື້ນີ້ທຸກຄົນ ສາວລາວມີດຣາມາ ເລື່ອງດຣາມາເລື່ອງໜຶ່ງເນາະ ທີ່ມີ FC ທ່ານໜຶ່ງເພິ່ນຄອມເມັນມາເນາະ ໃນຄລິບທີ່ສາວລາວໄປງານສົ່ງສະການຍ່າທວດເນາະທຸກຄົນ ມື້ວັນທີ 7 ແມ່ນບໍ່? ແມ່ນມື້ວັນທີ 7 ນັ້ນແຫຼະເນາະ. ເຊິ່ງສາວລາວໄດ້ເວົ້າໃນຄລິບໄປວ່າ ເອົາລະຫວ່າງສາສະໜາເນາະທຸກຄົນ, ເຊິ່ງສາວລາວບໍ່ຮູ້ວ່າເພິ່ນຄິດຈັ່ງໃດເນາະ. ສາວລາວໄດ້ວ່າ ສາວລາວເປັນນັບຖືສາສະໜາຜີແມ່ນບໍ່? ແລ້ວກະໄປເອົາໄປປຽບເປີຍປຽບທຽບກັນນິດໜ້ອຍເນາະ ໃຫ້ອີ່ຫຍັງກໍ ຄືສາວລາວໄດ້ວ່າເນາະ ຄືສາສະໜາຜີຈະບໍ່ວຸ່ນວາຍເນາະ ກະຈະບໍ່ມັກພິທີ ບໍ່ຫຼາຍພິທີເນາະ ກະຄືບໍ່ຫຼາກຫຼາຍພິທີ ຄືງ່າຍໆ ເມື່ອສິ້ນລົມຫາຍໃຈແລ້ວກະເອົາໄປຝັງ ແລ້ວກະເຮັດໂນ່ນນີ້ນິດໜ້ອຍ ແລ້ວກະແລ້ວເສັດສິ້ນເນາະ. ກະຄືສາສະໜາພຸດຈະມີການສວດນັ້ນນີ້ ແລ້ວກະມີພິທີນັ້ນນີ້ເນາະ ຫຼາຍຢ່າງ ເຊິ່ງສາວລາວວ່າມັນອັນນີ້ຫຍຸ້ງຍາກກວ່າສາສະໜາຜີເນາະ ກະຄືມັນເລື່ອງອີ່ຫຍັງຊັບຊ້ອນ ຄວາມໝາຍວ່າມັນຊັບຊ້ອນກວ່າສາສະໜາຜີເນາະ. ນັ້ນແຫຼະ ສາວລາວກໍບໍ່ໄດ້ຈະໝາຍຄວາມວ່າຈັ່ງຊັ້ນ ເພິ່ນກໍເລີຍຄອມເມັນມາໃຕ້ຄລິບສາວລາວເນາະວ່າ ສາວລາວບໍ່ຈຳເປັນຕ້ອງເອົາສາສະໜາມາປຽບທຽບກັນເນາະ ມັນຈະເກີດຂໍ້ຂັດແຍ່ງກັນເກີດຂຶ້ນ. ນີ້ຢູ່ເທິງ ດຽວສາວລາວຈະເອົາຂຶ້ນໃຫ້ເບິ່ງເນາະ ບໍ່ຈຳເປັນຕ້ອງເອົາມາປຽບທຽບ ມັນຈະນຳຊຶ່ງຄວາມຂັດແຍ່ງມາໃຫ້ເນາະ. ຖ້າບໍ່ພໍ ຖ້າວ່າມັນຫຍຸ້ງຍາກກະກັບໄປຢູ່ລາວເລີຍ ເພິ່ນວ່າເນາະ ໄລ່ສາວລາວໃຫ້ໄປຢູ່ລາວເລີຍເນາະທຸກຄົນ. ໂອ້ຍ ສາວລາວກະບໍ່ໄດ້ໝາຍຄວາມວ່າຈັ່ງຊັ້ນເນາະທຸກຄົນ. ສາວລາວ ຖ້າເວົ້າອີ່ຫຍັງຜິດພາດໄປກະຂໍໂທດຂໍອະໄພຫຼາຍໆເດີ້. ສາວລາວອາດຈະຂໍ້ມູນບໍ່ແໜ້ນ ບໍ່ມີຂໍ້ມູນໃດໆເນາະ ຄືຄິດຈັ່ງໃດກະເວົ້າໄປຈັ່ງຊັ້ນເນາະ ຕາມຄວາມຄິດເຈົ້າຂອງ ຕາມຄວາມເຂົ້າໃຈຂອງສາວລາວເອງເນາະ. ຄືສາວລາວໃນຄລິບນັ້ນ ສາວລາວຈະສື່ຄວາມໝາຍວ່າ ກະແຄ່ຢາກເອົາຈຸດນ້ອຍໆເນາະ ນ້ອຍໆນັ້ນແຫຼະ ໜ້ອຍໜຶ່ງມາປຽບເປີຍ ຄືປຽບ ຄືຢາກສື່ສານ ຢາກອີ່ຫຍັງກໍ ຖ່າຍທອດໃຫ້ທຸກຄົນໄດ້ຮູ້ເນາະວ່າ ລະຫວ່າງສາສະໜາພຸດກັບສາສະໜາຜີມີອີ່ຫຍັງຫຼາກຫຼາຍທີ່ແຕກຕ່າງກັນເນາະ. ສາວລາວກໍບໍ່ໄດ້ໝາຍຄວາມວ່າສາສະໜາພຸດມັນຈະວຸ່ນວາຍ ຫຍຸ້ງຍາກ ບໍ່ດີ ຈັ່ງຊັ້ນຈັ່ງຊີ້ ສາວລາວກໍບໍ່ໄດ້ວ່າເລີຍເນາະ. ແລ້ວກະສາວລາວກໍບໍ່ໄດ້ຊົມວ່າສາສະໜາຜີດີຈັ່ງຊັ້ນຈັ່ງຊີ້ເນາະ. ມັນກະຢູ່ທີ່ຄວາມເພິ່ງພໍໃຈ ຢູ່ທີ່ຄວາມສັດທາເນາະ ຄວາມສັດທາຂອງເຮົາຢູ່ໃສ ຄວາມດີມັນກະຈະຢູ່ຫັ້ນເນາະ. ເຖິງແມ້ວ່າເຮົາຈະບໍ່ໄດ້ສັດທາເລີຍ ກະບໍ່ໄດ້ໝາຍຄວາມວ່າມັນຈະບໍ່ດີ ແມ່ນບໍ່? ນັ້ນແຫຼະ ສາວລາວບໍ່ໄດ້ໄປແບບ ບໍ່ໄດ້ໄປອີ່ຫຍັງກໍ ລົບຫຼູ່ ແລະ ບໍ່ໄດ້ລົບຫຼູ່ ຫຼືວ່າຄິດບໍ່ດີເນາະທຸກຄົນ. ສາວລາວກໍແຄ່ສະແດງ ຖ່າຍທອດ ກຳລັງຊິວ່າສະແດງ ຖ່າຍທອດອອກມາໃຫ້ຮູ້ ຄືສື່ສານອອກມາວ່າ ບ້ານສາວລາວຍັງຊົນນະບົດ ຍັງບໍ່ມີວັດວາໃຫ້ເຂົ້າ ຍັງເປັນນັບຖືສາສະໜາຜີຢູ່ເນາະທຸກຄົນ. ຖ້າບໍ່ຈະເລີນເທົ່າປະເທດໄທ ຄືປະເທດໄທນີ້ຈະເລີນໄປເບິດແລ້ວ ມີວັດວາອາຮາມໃຫ້ເຂົ້າ ຄົນນັບຖືສາສະໜາພຸດຫຼາຍ ຄືຢາກສື່ສານໄປວ່າຈັ່ງຊັ້ນ. ແລ້ວກະສາສະໜາພຸດນີ້ມີຫຼາຍສິ່ງຫຼາຍຢ່າງຊັບຊ້ອນກວ່າທີ່ສາວລາວຮູ້ຈັກເນາະ ສາວລາວກະບໍ່ທັນໄດ້ຮູ້ຈັກປານໃດເນາະ ກະແຄ່ຢາກສື່ສານໄປສ່ຳນີ້ແຫຼະເນາະ. ເພິ່ນກະມາຄອມເມັນໄລ່ສາວລາວແລ້ວ ບໍ່ທັນໄດ້ແຈ້ງເກີດຊ້ຳ ຈະມາຄຸມກຳເນີດສາວລາວແລ້ວ. ກະບໍ່ເປັນຫຍັງເນາະທຸກຄົນ ກະທຸກຄົນກະມີຄົນຮັກ ມີຄົນຮັກກະມີຄົນຊັງເນາະ ແຕ່ວ່າຄົນຮັກສາວລາວກະ ສາວລາວເຊື່ອວ່າມີຄົນຮັກສາວລາວຫຼາຍເຕີບຢູ່ເນາະທຸກຄົນ, ຄົນຊັງກະອາດຈະແຄ່ສ່ວນເລັກໆຂອງຄົນຮັກເນາະທຸກຄົນ. ສາວລາວກະບໍ່ໄດ້ເວົ້າອີ່ຫຍັງທີ່ໜ້າກຽດເກີນໄປເນາະ, ແຄ່ນັ້ນແຫຼະ, ແຄ່ຢາກສື່ສານໃຫ້ຮູ້ສ່ຳນັ້ນ. ຕໍ່ໄປສາວລາວກະຈະໄດ້ນັບຖືສາສະໜາພຸດ, ກະຈະໄດ້ເຂົ້າວັດເຂົ້າວາ ຟັງທຳອັນນັ້ນນີ້ເນາະ, ເພາະວ່າສາວລາວກະມາຢູ່ກັບປູ່ຍ່າທີ່ເພິ່ນເປັນຊາວພຸດເນາະ, ເພິ່ນຊາວພຸດນັ້ນແຫຼະ, ສາວລາວກະຈະໄດ້ປະຕິບັດໄປຕາມເພິ່ນນັ້ນແຫຼະເນາະ. ນັ້ນແຫຼະ ທີ່ມັນເກີດດຣາມາຂຶ້ນ, ສາວລາວກະບໍ່ຮູ້ວ່າສາວລາວເວົ້າອີ່ຫຍັງຜິດຮ້າຍແຮງປານນັ້ນ ຈຶ່ງໄລ່ກັນໜີເນາະ. ກະບໍ່ເປັນຫຍັງດອກ, ສາວລາວບໍ່ໜີດອກ, ແຄ່ຄົນຄົນດຽວເນາະ, ຄົນຫຼາຍໆຄົນຍັງຢາກໃຫ້ຢູ່ຢູ່, ກະຊິຢູ່ເຮັດຄລິບຕໍ່ໄປ. ແລ້ວກະຖ້າສາວລາວເວົ້າອີ່ຫຍັງຜິດພາດ ກະຂໍໂທດຂໍອະໄພຫຼາຍໆເດີ. ສາວລາວນ້ອມຮັບທຸກໆຄຳຕິຊົມເນາະທຸກຄົນ ທີ່ເຂົ້າມາຕິຊົມສາວລາວເນາະ. ສາວລາວຈະພ້ອມເອົາໄປປັບປຸງແກ້ໄຂ ພັດທະນາເຈົ້າຂອງໃຫ້ເກັ່ງຂຶ້ນກວ່າເກົ່າ, ໃຫ້ແບບເຮັດດີຂຶ້ນກວ່າເກົ່າເນາະທຸກຄົນ. ສາວລາວກະຈະຮຽນຮູ້ອີ່ຫຍັງຫຼາຍໆຢ່າງ, ຍັງຫຼາຍໆຢ່າງທີ່ສາວລາວບໍ່ທັນໄດ້ຮູ້ຈັກເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຊັບພອດສາວລາວນຳເດີ FC ເອີຍ. ຈັ່ງໃດກະຝາກກົດໄລກົດແຊເນາະ ເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໄພ້ອີສານນຳເດີ. ດຽວຈົບເລື່ອງດຣາມາໄປເນາະທຸກຄົນ, ສາວລາວມີເລື່ອງ ມີຂ່າວດີຈະມາບອກເນາະ. ໂອ້ຍ ລົມວ່າຊັ້ນ ລົມແຮງ. ສາວລາວມີຂ່າວດີຈະມາບອກ ຄືບ້ານທຸ່ງສະຫວັນເນາະ, ບ້ານທີ່ສາວລາວຢູ່ນີ້ແຫຼະ ຈະມີງານໃຫຍ່ທຸກຄົນ, ສະຫຼອງກັນ 3 ມື້ 2 ຄືນເນາະ. ມື້ນີ້ເປັນມື້ແລກ, ວັນທີ 9 ນີ້ເປັນມື້ແລກເລີຍ, ຈະມີການບວດຊີພາມເນາະ, ບວດຊີພາມໃຫ້ກັບງານສະຫຼອງປະຕູໂຂງທຸກຄົນເນາະ. ສະຫຼອງປະຕູໂຂງເພິ່ນຈະຈັດຂຶ້ນ 3 ວັນ 2 ຄືນເນາະ. ມື້ນີ້ເປັນມື້ແລກບວດຊີພາມ, ສາວລາວວ່າຈະໄປຖ່າຍພາບບັນຍາກາດບວດຊີພາມນັ້ນນີ້ໃຫ້ທຸກຄົນໄດ້ເບິ່ງ, ແຕ່ວ່າສາວລາວບໍ່ໄດ້ໄປເນາະທຸກຄົນ, ຄາຄວາຍ ຄານ້ອງຄວາຍຢູ່, ບໍ່ມີຄົນລ້ຽງຄວາຍເນາະ. ນັ້ນແຫຼະ ສາວລາວກໍເລີຍບໍ່ໄດ້ໄປ. ແຕ່ວ່າດຽວມື້ແລງເນາະ ສາວລາວຈະໄປເຮັດໂຮງທານເນາະທຸກຄົນ ກັບຍ່າລຳ ແລ້ວກະອາເນາະ, ເຮັດນຳກັນນັ້ນແຫຼະ. ຈະພາກັນລຸກເຮັດຕັ້ງແຕ່ 6 ທຸ່ມເນາະທຸກຄົນ. ຖາມຍ່າວ່າ ຍ່າວ່າຈະພາເຮັດກຽມຂອງທຸກສິ່ງຢ່າງຕັ້ງແຕ່ 6 ທຸ່ມ ແລ້ວກະຈະຕົ້ມເສັ້ນນັ້ນນີ້ ຈະເຮັດໂຮງທານຕົ້ມເສັ້ນເນາະທຸກຄົນ. ຜູ້ໃດຢູ່ໃກ້ຢູ່ໄກກະແວະໄປກິນໄດ້ເດີ. ດຽວສາວລາວຈະໄປເຮັດໂຮງທານຢູ່ວັດຄອນສະຫວັນຫັ້ນແຫຼະ, ວັດໃຫຍ່ຄອນສະຫວັນເຮົາເນາະ. ເຮັດໂຮງທານ. ດຽວມື້ທີສອງຈະມີໜັງ, ມື້ທີສາມຈະມີໝໍລຳເນາະທຸກຄົນ. ນັ້ນແຫຼະ ດຽວສາວລາວຈະໄປຖ່າຍບັນຍາກາດນັ້ນນີ້ໃຫ້ເບິ່ງ ມື້ທີສອງ ມື້ທີສາມໄປ, ເພາະວ່າມື້ແລກນີ້ສາວລາວບໍ່ໄດ້ໄປຖ່າຍ ກໍບໍ່ເປັນຫຍັງເນາະ. ດຽວຈະໄປຖ່າຍບັນຍາກາດເຮັດໂຮງທານນັ້ນນີ້ໃຫ້ເບິ່ງຄືເກົ່າເນາະ. ຈົບດຣາມາຕໍ່ແນວດີໆ ມ່ວນໆເນາະທຸກຄົນ. ນັ້ນແຫຼະ ຕອນນີ້ກະເວລາ ໂອ້ ບ່າຍ 3 ໂມງ 8 ນາທີເນາະທຸກຄົນ. ໄປພິຈາລະນາ ດຽວສາວລາວຈະໄປທົບທວນ ໄປເບິ່ງຄລິບທົບທວນເບິ່ງວ່າສາວລາວເວົ້າຜິດ ຫຼືເວົ້າຖືກ ເວົ້າບໍ່ດີບໍ່ເໝາະສົມໝ່ອງໃດ ຈະກັບໄປແກ້ໄຂເນາະ. ຈະພະຍາຍາມຫຼີກລ່ຽງສິ່ງທີ່ເຮັດໃຫ້ມີຂໍ້ຂັດແຍ່ງເນາະ. ສາວລາວກໍບໍ່ມັກຂໍ້ຂັດແຍ່ງຄືກັນແຫຼະ. ຢາກໃຫ້ທຸກຄົນຮັກກັນ ຮັກໃຄ່ສາມັກຄີກັນ ປອງດອງກັນດີທີ່ສຸດເນາະ. ນັ້ນແຫຼະ ທ້າຍຄລິບນີ້ສາວລາວກະຝາກທຸກຄົນເນາະ ຂໍຂອບໃຈຫຼາຍໆ ສຳລັບທຸກໆຍອດໄລຍອດແຊທີ່ຕິດຕາມ ທີ່ຊັບພອດສາວລາວມາຕະຫຼອດເລີຍເນາະ. ບໍ່ວ່າຈະເປັນ FC ຝັ່ງໄທ ຝັ່ງລາວ ຕ່າງປະເທດ ຕ່າງແດນ ບໍ່ວ່າຈະຢູ່ປະເທດໃດທີ່ເຂົ້າມາເບິ່ງສາວລາວ ກະຂໍຂອບໃຈຫຼາຍໆເນາະ. ນັ້ນແຫຼະ ຝາກກົດໄລກົດແຊເປັນກຳລັງໃຈໃຫ້ທາງຊ່ອງສາວລາວສາວໄພອີສານນຳອີກເດີເນາະ. ເຂົ້າມາແລ້ວກະກົດໄລໃຫ້ກຳລັງໃຈ ກົດແຊນຳເນາະ. ດຽວທ້າຍຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.